ອົາໄປເນາະ ຍື່ນໃຫ້ກັນເລີຍ. ຄືມາໄຫວ້ງາມແທ້ ເອີ ບໍ່ ແລ້ວໄຫວ້ງາມເຂົາບໍ່ໃຫ້. ບໍ່ເທນະ ແມ່ນເທນ ຈັບເອົາ ເອີ. ຂ້ອຍກໍຊິໄຫວ້ຂີ້ຮ້າຍ ມາຫຍອກລາວນີ້ນີ້ເນາະ ມາຄຽດ ເອົາດິ ເອົາມາຕາ ເດີ ຕິດໜີ້ໄວ້ ໂອ້ຍ ຍັງບໍ່ຄົບສາມຄົນ. ອ້າວ ຕິດໜີ້ໄວ້ ຕິດໜີ້ໄວ້ເດີ 30 ພັນເດີ ເອີ ຕິດໜີ້ໄວ້ ເອີ ລີລາໂພດເລີຍ. ເອີ ໂຢ້ ສາມເທື່ອນົບແລ້ວເນາະ. ເບິດເງິນບາດ ຍັງເທົ່າໃດ ຍັງເທົ່າໃດ? ຮະ? ຍັງເທົ່າໃດ? ໂລກໄພໄຂ້ເຈັບເນາະ ອັນຕະລາຍທັງປວງ ໃຫ້ມາບຽດມາບຽນບາດນີ້ເນາະ ສັດຕູໃຫ້ມາໃກ້ມາທັດໄດ້ບາດນີ້ ໂດຍ ຖ້າວ່າເຈັບເປັນເອັນອຸ່ນຢູ່ ຫຼືວ່າເຈັບອອດແອດໃນກະຕົນກະໂຕ ກໍຂໍໃຫ້ດີໃຫ້ເຊົາໄວໆເນາະ ໂດຍ ໃຫ້ຄຸນພະຄຸນເຈົ້າຄຸ້ມຄອງເດີແມ່ເດີ ລ່ຳລວຍເງິນທອງເນາະ ເອົ້າ ສະບາຍດີເດີ ສະບາຍດີ ອີຫຍັງ ສາທຸແຫຼະ ສາທຸເນາະ ເອີ. ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ ທັກທາຍສະບາຍດີ ຢູ່ເຮືອນຢູ່ຊານນ້ອງນ້ອຍເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ມີຂ່າວດີ ພີ່ນ້ອງເອີຍເນາະ ມີຂ່າວດີຫຼາຍຄົນເລີຍເນາະ ພີ່ນ້ອງເນາະ. ມັນຊິເປັນຕົກເປັນຂອງໃຜກໍຈັ່ງວ່າກັນເນາະ ພີ່ນ້ອງເນາະ. ໃຜທາງຮູເຕົາບໍ່ໄດ້ມີລົດກອງໃຫ້ໃຜ ອ້າຍຈະໄປເອົາໄມ້ ອັນນີ້ ແລ້ວກໍເອົາເຕົາອອກໄປນອກ ມັນບັງລົມພ້ອມ. ເຕົາໄກ່ ເປັນຫຍັງ ເຫັນບໍ່ ຈົມກັນເນາະ ເວົ້າເລື່ອງຫຍັງນີ້. ສະບາຍດີ ສະບາຍດີເດີພີ່ນ້ອງ ສະບາຍດີ. ນີ້ຄືເບື້ອງຫຼັງ ເຮັດແລ້ວແມ່ນຕິ. ສະບາຍດີ. ມື້ນີ້ເຮົາກຳລັງກິນສົມມາ ຂ້ອຍເຫັນນ້ອງຂ້ອຍມາຄວ້າແຂນວ່າ ເອີຍ ແມ່ຕົ້ມໄກ່ ຕົ້ມໄກ່ ເອີຍ ເອີຍ ໃນໃຈເອີຍວ່າ ໂອ້ຍ ຕົ້ມໄກ່ສຸກແລ້ວ ນ້ອງເບີຍມາກິນ ຊິໃຈໄດ້ ໃຫ້ເອີຍໄປຕົ້ມໄກ່ໃຫ້. ເອີ ໂອ້ຍເນາະ ແຮງຄັກເລີຍ. ບໍ່ຍາວນີ້ ໂອ້ ທາງນີ້ເຕັມມາຍາວ ບໍ່ຍາວອີກ ບໍ່ຍາວ. ອໍ ລົດໄຜນີ້ມຸດມັດເດ້. ເອີຍ ເກະກະເດ້ ເອົານີ້ແມ່ ເອົາເຂົ້າມາຍັງກະເດກະດອກ ໄມ້ກັນສັ່ນເຮົາ ເອີຍ ເອົາອອກໃຫ້ແດ່ເອື້ອຍ. ທີ່ລົດໄມ້ກັນສັ່ນນະກະ. ຢູ່ໃສ? ໂອ້ຍ ຫອຍຕອກກະແຕ່ງ ເສຍຕາຜູ້ສາວລູກໜຶ່ງ. ແມ່ນບໍ່? ເຮັດໄດ້ຊະ ມົວແລ້ວເນາະ ເຮັດໄດ້ຊະ ພໍແລ້ວນີ້. ພີ່ນ້ອງເອີຍ ພາກັນນັ່ງກິນສົ້ມກິນແຊວ ພີ່ນ້ອງເອີຍເນາະ. ແມວໂພງ ແມວເປົ່າ ນັ່ງລຽນ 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 ກິນສົ້ມນີ້. ແຊບ. ມືກອບແລ້ວນ້ອຍ ນ້ອຍ ມືກອບແລ້ວນ້ອຍ. ຮຸບແລ້ວເປັນຫຍັງ? ມື ໂອ້ ນ້ອຍ ຈິລໍຢູ່ໃສ? ຢູ່ໝ່ອງຜູ້ຊາຍ. ເອີ ເຮົາເຫັນຢູ່ໃນກະຕ໊ອບ ອັນນ່າ ບັກຫຼາຍຂອງເດ້. ໄປ ບໍ່ຫຼາຍຂອງ. ອ້າຍ ອ້າຍ ເຈົ້າປຶບໄປເບິ່ງໜ້ອຍໄດ້ບໍ່? ຈະຄືວ່າໃຫ້ເຮົາເຫັນຢູ່ສອງສາມ ເຫັນຢູ່ສອງຂອງໃຄຢູ່. ບໍ່ ອີ່ຫຼີ ບໍ່ຫຼາຍຂອງຢາກຢ້ານ. ເອົາ ເຂົານັ່ງຈົນເຕັມຕູ້ ກະແຊງອອກມາ ແຕ່ລະຄົນກໍມີຂອງໃຜຂອງມັນຕົວະ. ອັນນີ້ ມາກິນສອງຄົນໜຶ່ງ. ອັນນີ້ເອົາ ເຕັມແລ້ວເຮົາມາ. ມາໃໝ່ບໍ່? ໃຊ່ ໃຊ່ ນັ່ງ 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 ນັ່ງບໍ່? ມາແລ້ວ ເຮົາກໍອອກມາເລີຍ. ກະຕູ້ໄປບິກຜູ້ໃດ? ແມ່ນ ກະຕູ້ອັນດຽວນັ້ນແຫຼະ ເຕັມ. ກະຕູ້ນ້ອຍ ເບິ່ງນ້ອຍ ເພິ່ນບອກໃຫ້ນັ່ງນ້ອຍເອີຍ. ບອກໃຫ້ນັ່ງເລີຍ ນັ່ງໂລດນາ. ນັ່ງ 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 ເອົາ ນັ່ງ ນັ່ງ. ບໍ່ຍາວນັ່ງແມ່. ສາວແມ່ເດ້ ສາວຖ່າຍເດ້. ບໍ່ຍາວນັ່ງຢູ່ເທິງກໍໄດ້ ບໍ່ຍາວ. ລາວເຈົ້າຢູ່ແພອັນທີສອງວະ. ໃສຂອງເຮົານັ່ງນະ ໝູ່ຄືບໍ່ນັ້ນ. ນີ້ນັ່ງຢູ່ແຫຼະ. ບໍ່ຕ້າບໍ່ຢູ່ເນາະ. ໃຫ້ລາວເອົາຕຽງໃໝ່ລາວມາທົດລອງເບິ່ງ. ເດີ ແມ່ນແຫຼະ. ມ້າງຊະນີ້. ອ້າວ ບໍ່ກໍບອກ ວ້າວ ກະບາບລາວແທ້. ໄດ້ຂອງໃໝ່ກໍມ້າງ. ເອົາມາຢູ່ຈອງນະ ຈັງຫວັດຕົ້ມໄກ່ອັນຂອງລາວ. ໂອ້ ຊື້ຕັ້ງວ່າ 15 ພັນພຸ້ນ. ຫາມມາໃກ້ໆ ນ້ອຍ ມັນເຫ່ຍສະຫັ້ນ. ຂຶ້ນມາຄັກຫຼາຍ. ເພງຫວັງ ອາຍຕິ. ມັນເຫ່ຍສະໃນສະອາດໄປແລ້ວ ເຮົາກໍນັ່ງກິນເກືອກເອົາ. ສາວເບວໄດ້ຊິເກືອກ ສາວເບວມັກນອນ. ເບວເອົາມາກິນເບິ່ງດູຫາ. ອັນໃດ? ນີ້ ອັນນີ້ ເຫຼືອແຕ່ເສດແລ້ວເດ້ເຮີ້ຍ. ຂະໜົມບໍ່? ເອົາ ກິນແດ່. ເຫັນເພິ່ນຟ້າວມາ ຈິງໆ ກໍວ່າຊິເຂົ້າໄປຊື້ມາແທະຢູ່ແລ້ວ. ກິນແດ່ ກິນແດ່. ບໍ່ຍາວກິນຫຼາຍ. ຂະໜົມແຕກໂຄກ. ແຊບເລີຍອະ. ໂອ້ຍ ເອີຍ ອັນກິນຜູ້ດຽວທັງໝົດ ອັນນີ້ອັນຜູ້ດຽວ. ບໍ່ ຢ່າເວົ້າ ກໍຢ່າກິນຜູ້ດຽວ. ຕະກີ້ ອັນນີ້ມື້ນີ້ເອື້ອຍບໍ່ໄດ້ຊື້. ບໍ່ ບໍ່ ໄປເວົ້າມື້ກ່ອນ. ຂຶ້ນ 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 ເຈົ້ານະ. ໂອ້ຍ ຈັບຫຍັງຈອງນະບໍ່? ເອີ ຍັງຊິໄປຂະລົນໝໍ້ຕົ້ມໄກ່ ເຈີໝໍ້ໄກ່ ໄດ້ໄປປຸງມາກິນເຂົ້າເລີຍນີ້ເນາະ. ເອົາບໍ່ສຸກບໍ່? ບໍ່? ມັນອັນນັ້ນນະ ເອື້ອຍ ຂຶ້ນກ່ອນເຈົ້ານະ. ຈາງອອກ ຢ່າມັນລົ້ມເດ້. ບໍ່ຕາກໍມີບໍ່? ໂອ້ຍ ຢ້ານເນາະ. ເອີ ມີບໍ່ຊະ? ມີຟູດບໍ່ຊະ? ຂຶ້ນກໍໄດ້. ໄປກ່ອນດອກ. ໂອ້ຍ ໄປ ກໍບໍ່ອາຍວ່າ. ໄປໃສຍາວ? ໄປ ເຮົາມີຟູດເນາະ. ໄປໃສ? ບໍ່ ແລ້ວບໍ່ມີຟູດ ບໍ່ມີຟູດ ເອົາໄປກໍໄດ້. ຖ່າຍຄລິບໄປ. ອ້າວເນາະ ບໍ່ມີກໍນັ່ງກ່ອນແຫຼະ. ມັນມີຢູ່ປະມານສອງຄົນໄດ້. ໂອ້ ຄືຊິບໍ່ແມ່ນເຈົ້າດອກ. ມາຊິໄດ້ສະ ໄປ. ອ້າວ ເຫັນວ່າບໍ່ມີກໍນັ່ງກ່ອນ. ໂອ້ ຕົນ ຕົນ. ນີ້ເຮີ້ຍ ນ້ອຍໄປຕົ້ມໄກ່ໄປນ້ອຍ ໂຕນະໄປ. ເອີ ຊັ້ນລະບໍ່? ເບວ ເຈົ້າຊິອອກໄປເຮືອນໃສ່ຜ້າບໍ່? ໄປກ່ອນໄປ. ບໍ່ຢອກ ມານັ່ງກ່ອນ ມານັ່ງເປັນໝູ່ກ່ອນແຫຼະ. ໄປກະດີ. ເອົາເຮີ້ຍ ລາວຄຽດບໍ່ນະ? ມາແດ່ແມ່ນ້ອຍ. ອໍ ເວົ້ານີ້ກໍໄຫ້ບໍ່ນະນ້ອຍ? ຕົ້ມໄກ່ແລ້ວປູໝໍ້. ເອົ້າ ບາດນີ້ ມາເດີ ມາເດີ ເວົ້າແອ້ໃດ. ໄປເບິ່ງແມ່ ໄປເບິ່ງຕົ້ນໄກ່ລາວແມ່ ເບິ່ງຕົ້ນໄກ່ລາວ. ນີ້ເບິ່ງຕົ້ນໄກ່. ໄປ ໄປນຳແມ່ຕິ. ພີ່ນ້ອງ ຄືປານິວເວົ້າໄວ້ ຍັງບໍ່ໄດ້ເວົ້າເດ້ເນາະ ລືມເລີຍ ຄົນລະຄລິບ. ເອົາ ສະເບວຂຶ້ນນັ່ງສະໄປ ເອົາ. ນີ້ນັ່ງ ສາມີ ເອີ ສາມີ ສະເບ. ເອີ ວ່າມັນຊິບໍ່ດີດ ມັນຊິບໍ່ດີດ ວ່າມັນດີດ. ໂອ້ ບໍ່ໄດ້ເດ້. ເອົາ ອັນນ້ອງນ້ອຍນະ ໝູ່ເຈົ້າເອົາໄປໂລດກໍໄດ້. ເອົາໄປໂລດ ເອົາໄປໂລດ. ເອົາໄປໃສລະ? ຕົ້ມແກງແລ້ວແຕ່ບໍ່? ໄປໂລດ ຢາກຕົ້ມ ຢາກແກງ ຢາກຫຍັງ ຢາກຫຍັງກໍແລ້ວແຕ່. ໄປ ໄປ ໄປນັ້ນ ໄປເລີຍໄປ. ໂອເຄ ໂອເຄ ຢູ່ເບິ່ງກິນດອກກັນນະ. ໂອເຄ ໂອເຄ. ພີ່ນ້ອງເອີຍ ດຽວ ໄປ ໄປ ຂຶ້ນ ຂຶ້ນ. ພໍຈັ່ງໃດເຮົາກໍຕ້ອງໄດ້ເຂົ້າໄປຫາລາວຢູ່ມື້ນີ້ນະ. ພີ່ນ້ອງເອີຍ ດຽວຊິມານັ່ງໂອ້ລົມກັນຈັກເລັກຈັກນ້ອຍເນາະ ພີ່ນ້ອງເນາະ. ໂອ້ຍ ແຕ່ເກົ່ານັ່ງລຽນກັນຊີ້ນີ້ມີແລ້ວນີ້. ເອີ ກໍມີຢູ່ ແຕ່ວ່າມີໃຜກໍຢ່າເສຍໃຈເດີ ເອີ້ນມານັ່ງນີ້ກໍເອີ້ນມານັ່ງນຳກັນຊື່ໆເນາະ. ໂອ້ຍ ໃຜໄດ້ກໍດີ ແຮງເບິດນັ້ນແຫຼະ ພີ່ນ້ອງເນາະ. ໂດຍ ໄດ້ກິນນຳກັນຄືເກົ່າຫັ້ນລະ. ໂດຍ ເພາະວ່າບໍ່ໄດ້ບາຍອັນຄອບຄອງຊື່ ກິນຢູ່ ບໍ່ໄດ້ປະມາດ. ກ່ຽວມາຄືເກົ່າຕິ ໄປຊິໄດ້ເນາະ. ເຮົາມື້ນີ້ມື້ໜ້າຂອງເຮົາຄືເກົ່າ. ໂດຍ ເສຍດາຍແຕ່ບໍ່ມີເງິນດຽວນີ້. ເປັນໄດ້ຊະ ຄືໄດ້ຍິນຊ່າງວ່າ ເອີ ເລື່ອງຫ້ອງນ້ຳຫັ້ນນະ. ອ້າຍ ເປັນຈັງນະ? ອ້າຍຢາກຖາມວ່າຊິ ອັນເພິ່ນແລ້ວແຕ່ພວກນີ້ແຫຼະ ຊິໃຫ້ເພິ່ນເຮັດຫ້ອງນ້ຳກ່ອນບໍ່ ຫຼືວ່າໃຫ້ເພິ່ນ ງົບຫ້ອງນ້ຳມີແລ້ວບໍ່? ອັນນັ້ນຄືຖ້າອ້າຍເພິ່ນເວົ້າກັບອ້າຍຈັ່ງຊີ້ ຊ່າງເພິ່ນພ້ອມມື້ໃດແຫຼະໃຫ້ບອກເພິ່ນ. ຖ້າວ່າປາບໃດທີ່ຊ່າງແບບວ່າຍັງບໍ່ໄດ້ໂອເຄຕົກລົງເຮັດ ເພິ່ນກໍບໍ່ຝາກມາ. ຂັບໄປໂລດ. ເພິ່ນຊິຮັບຈົບເລີຍບໍ່? ເອົາ ຈົບບໍ່ຈົບກໍເຮົາ ຂັບໄປໂລດ. ຖາມອັນເພິ່ນກ່ອນວ່າຊ່າງນະໂອເຄເຮັດບໍ່ ເພາະວ່າຈາກຄ່າຊຸມຄ່າຊ່າງນີ້ບໍ່ມີບັນຫາ ອ້າຍເພິ່ນວ່າຫັ້ນນະ. ແຕ່ຄືລາວກໍເວົ້າເມັດເຊັດໃນຫ້ອງນ້ຳຫັ້ນແຫຼະ ຖ້າວ່າ ເອີ ວ່າຊ່າງເພິ່ນຊິໂຈະເຮັດໄດ້ ອ້າຍກໍຊິຄຳນວນໃຫ້ເພິ່ນວ່າມັນມີຫຍັງແດ່ໃນເມັດເຊັດໃນຫ້ອງນ້ຳ. ແລ້ວກໍຊິ ຈັ່ງຊັ້ນກໍໄດ້ ເຮົາວ່າ ແບບວ່າ ຄືແບບເຮືອນມັນກໍຍັງຫຼາຍຢ່າງຢູ່. ເອົ້າ ຖ້າວ່າເຮັດ ແລ້ວເຮົາເຮັດຫ້ອງນ້ຳກ່ອນ ແລ້ວພໍໃຫ້ຊ່າງເພິ່ນໄດ້ໃຊ້ແດ່ຫັ້ນນະ. ແລ້ວກໍໝົດເຮົາແລ້ວມາໄດ້ໃຊ້ແດ່. ກີ້ນີ້ບ່າວນິວກັບປຸແລ່ນໄປພຸ້ນ ພີ່ນ້ອງເອີຍ. ມັນຈຳເປັນເດ້. ກັບໜຶ່ງມາກັນນີ້ແຫຼະ ໂອກາດນ້ອງນ້ອຍພ້ອມຫັ້ນແຫຼະ. ແມ່ນ ຄວາມພ້ອມເພິ່ນຢາກຊ່ອຍເນາະ. ດຽວນີ້ມັນມີແລ້ວຊີ້ນະ ຢ້ານວ່າຄົນເຮົາເນາະ ວາດສະໜາຫາງອຶ່ງແລ້ວມັນໂດນຫຼາຍ. ຄະແນນວ່າຈັ່ງຊັ້ນກໍເອົາເປັນຫ້ອງນ້ຳກ່ອນກໍໄດ້ ຄະແນນວ່າມີແລ້ວນະ. ສຸດແລ້ວກໍຖາມທາງໄອລີເພິ່ນພຸ້ນແຫຼະ. ເຮົາບໍ່ໄດ້ມີບັນຫາດອກ ຄະແນນວ່າມີງົບຈະເຮັດຕົວໃດກໍເຮັດເຮົາ. ຄືເວົ້າງ່າຍໆເດີ ອ້າຍກໍບໍ່ທັນມີງົບ ແຕ່ວ່າເພິ່ນເວົ້າກັບອ້າຍວ່າ ຖ້າວ່າຊ່າງວ່າໂອເຄ ຂ້ອຍຊິເຮັດ ລົງມືເຮັດແຫຼະ ໂອເຄ ບອກໂລດຊີ້ນະ. ດຽວຊິ ຄືເວົ້າງ່າຍໆ ຜູ້ໃຫຍ່ເພິ່ນກໍຮັບປາກວ່າເພິ່ນຊິຊ່ອຍ. ແມ່ນໆໆ ເພິ່ນຊິຊ່ອຍ. ແຕ່ວ່າເພິ່ນຖ້າແຕ່ຊ່າງ. ແມ່ນ ເພິ່ນຖ້າແຕ່ຊ່າງ. ໂດຍ ສົມມຸດວ່າຊ່າງບອກວ່າພ້ອມແລ້ວແຫຼະ ແມ່ນ ເພິ່ນກໍຊິ ເຈົ້ານີ້ຈົດອັນລາຍລະອຽດ ແມ່ນ ວ່າທັງໝົດທັງມວນນີ້ງົບມັນໃຊ້ເທົ່າໃດ. ແມ່ນ ໂດຍ ໃຫ້ເພິ່ນຝາກມາຊີ້ນະ. ກະ ຖາມເບິ່ງເນາະ ຖາມເບິ່ງຫຼາຍຄົນເນາະ. ບໍ່ ຫຼັກໆກໍຄືໄອລີພຸ້ນແຫຼະ. ແມ່ນ ຖາມໄອລີ ເພາະວ່າເຮົາຫາ ໂຕເຮືອນນີ້ ໂຕກໍ່ນີ້ ເຮົາຫາມັນ ວ່າງ່າຍກໍເຮົາກໍບໍ່ໄດ້ຮັບເລີຍ ມີແຕ່ເຮົາເບິ່ງງານ. ເຈົ້າກໍມີງົບຢູ່ຕິ ເຈົ້າກໍ? ເລື່ອງມີງົບກໍມີ ແຕ່ວ່າຂ້ອຍກໍຍັງບໍ່ໄດ້ຊື້ຫຍັງຫັ້ນນະ. ທາງໄອລີເພິ່ນວ່າເພິ່ນຊິຮັບໝົດກ່ອນເນາະ. ແມ່ນໆ ຮັບໃຫ້ມັນເບິດງົບຂອງລາວກ່ອນ. ໂດຍ ເຮົາກໍ ງົບຂ້ອຍກໍຍັງ ຄືຂ້ອຍແຈ້ງນ້ອງເພິ່ນຕະກີ້ພຸ້ນແຫຼະ. ກໍຍັງຢູ່. ໂດຍ ໂອເຄເນາະ. ເບິ່ງໄປ. ກະເລື່ອງເຮືອນເລື່ອງຊານ ເລື່ອງຫ້ອງນ້ຳຫ້ອງໃນກະຄະແນນເປັນໄປໄດ້ກະຕາມຄວາມຄິດບ່າວນິວເນາະ ພີ່ນ້ອງເນາະ ກະຄະແນນມີຫ້ອງນ້ຳກະດີຢ່າງໜຶ່ງເນາະ ມັນ ກະດີເດ້ແຫຼະ. ແມ່ນ. ພໍເຂົ້າຫ້ອງນ້ຳກະທ່ຽວໄດ້ເລີຍ. ແມ່ນ ໃຫ້ໄດ້ທ່ຽວຢູ່ດຽວນີ້ກະ ຄືແບບສາວເບວນີ້ກະຊິເຂົ້າປ່າຄືຜູ້ຊາຍກະບໍ່ໄດ້ ຄືແບບນ້ອງນ້ອຍນີ້ເພິ່ນລຶ້ງແລ້ວ ນ້ອງນ້ອຍ ຄືແບບເອື້ອຍນີ້ກະຊິບໍ່ໄດ້ ບ່າວນິວນີ້ກະບໍ່ຊິນກັບອັນນີ້ ບ່າວນິວບໍ່ເຄີຍເຂົ້າຈັກເທື່ອເນາະ ພີ່ນ້ອງເນາະ ຄະແນນວ່າມັນມີໂອກາດມາແລ້ວ ເຮົາກະຢາກໃຫ້ມັນໄດ້ແຫຼະ ມັນຈັ່ງສະບາຍ. ແມ່ນວ່າພວມເພິ່ນຖາມມາ. ໂດຍ. ຖາມມາແລ້ວກະບໍ່ຕິເພິ່ນໄດ້ເງິນເພິ່ນຫັ້ນນະ. ໂດຍ. ຄົນເຮົາເນາະ ເວລາມັນປ່ຽນທຸກສິ່ງທຸກຢ່າງ. ເພິ່ນໂອນມາປຶບເນາະ ໂອນມາໃຫ້. ແມ່ນ ໂດຍ ແຕ່ວ່າມັນ ເພິ່ນວ່າຢາກເຮັດຍາມໃດກະເຮັດ. ອັນນີ້ເພິ່ນແບບໃຫ້ໂອກາດ ແບບວ່າຖາມທາງຢູ່ ເພິ່ນບັດເຫັນຊ່າງເຮັດເຮືອນຢູ່ເດ້ ແຕ່ຊ່າງພ້ອມກະພ້ອມ ເພິ່ນວ່າຫັ້ນນະ. ໂດຍ ແນວໃດກະໄດ້ ເຮົາກໍຊິຖາມເຈົ້າຢູ່ ເພາະວ່າໄດ້ເຫັນຊ່າງວ່າ ໂດຍ ເພາະວ່າບ່າວຕ້າວ່າຊິໃຫ້ເຮັດຫ້ອງນ້ຳເລີຍ ເພິ່ນວ່າເທພື້ນແລ້ວ ແລ້ວຊິໃຫ້ ເພາະວ່າບ່າວຕ້າວ່າມີງົບເຮັດຫ້ອງນ້ຳ ເພາະເຮົາໄດ້ຍິນເຈົ້າເວົ້າມື້ນັ້ນວ່າຍັງບໍ່ມີງົບ. ແມ່ນ ເພາະວ່າຕອນນີ້ກະບໍ່ທັນໄດ້ມີ ແຕ່ວ່າມີເພິ່ນຖາມຊື່ ກະໃຫ້ເວົ້າແຫຼະ. ເອົາແລ້ວນະ ຍື່ນໃຫ້ກັນເລີຍ. ຄືມາໄຫວ້ງາມແທ້ ເອົ້າ ຕົກໃຈໝົດ. ບໍ່ ແລ້ວໄຫວ້ງາມເຂົາບໍ່ໃຫ້. ບໍ່ແທ້ນະ ແມ່ນແທ້. ຈັບເອົາ ເອີ. ຂ້ອຍກະຊິໄຫວ້ຂີ້ຮ້າຍ. ມາຫຍອກລາວນີ້ນີ້ເນາະ ຄຽດ. ຄຽດເດ້ນະໄດ ຄຽດບໍ່? ກຳລັງໄຫ້ໄດ້ນີ້. ຄຽດບໍ່ນະກະ? ໂອ້ ຂອບຄຸນແມ່ ຂອບໃຈແມ່ນະ. ໄດ້ນ້ຳຕານຈອກໜຶ່ງແລ້ວນະ. ອ້າວ ຊະ ປອບຂວັນ. ບໍ່ແທ້. ເອົາ ດີເລີຍບັດນີ້ນະ. ເອົາ ເອົານີ້ ໂອເຄ ເອົາມາຕາເດີ. ບ່າວນິວຫຍອກເອື້ອຍເພິ່ນເດີ ເພາະວ່າລຶ້ງເຄີຍກັນກະຊິຫຍອກ ຫຍອກລາວບໍ່ຮ້າຍປານນີ້ດອກເນາະ ພີ່ນ້ອງເນາະ. ບໍ່ ແລ້ວກະ ແລ້ວນົບຜ່ານພີ່ແມ່ນບໍ່ ມັນກະຕ້ອງມີສ່ວນແບ່ງເດ້. ໂດຍ. ຂ້ອຍຄືເກົ່າແລ້ວວ່າຕິ ເຈົ້າກະໄດ້ແຄ່ຈັບມາແລ້ວ. ຄອບຄົວຄືເຮົາ. ຂ້ອຍລະຄິດນ້ອຍຄິດໃຫຍ່ຢູ່ ລອດບໍ່ເນາະ. ໝົດເງິນບ່າວນິວໃນກະເປົາບາດນີ້ ກ້ຽງ ກ້ຽງແຊະ. ໃນໃຈກະພຸ້ນແຫຼະ. ເອົາໄວ້ອາບນ້ຳໃຫ້ລູກ. ໂອ້ຍ ໝົດເງິນແລ້ວເອື້ອຍບາດນີ້ ເຈົ້າບໍ່ໄດ້ຊ້ຳບາດນີ້. ບໍ່ຮອດອັນ ເປັນວາສະໜາ. ອ່ະ ຕິດໜີ້ໄວ້ເດີຊະເດີ. ອ່ະ ເອີ ຕິດໜີ້ໄວ້. ບໍ່ ຍັງບໍ່ຄົບສາມຄົນ. ອ້າວ ຕິດໜີ້ໄວ້ ຕິດໜີ້ໄວ້ເດີ 30 ພັນເດີ. ເອີ ຕິດໜີ້ໄວ້ ເອີ. ລີລາໂພດເລີຍ. ເອີ. ເຢ້າ ສາມເທື່ອນົບແລ້ວເນາະ. ໝົດເງິນບາດ. ຍັງເທົ່າໃດ ຍັງເທົ່າໃດ? ຮະ? ຍັງເທົ່າໃດ? ຍັງເຫຼືອ 300 ເອີ ຍັງເຫຼືອ 500 ບາດ. ຍັງເຫຼືອ 500 ບາດ. ໂດຍ ເຈົ້າກະ 500 ຄືກັນ. ອໍ ຍັງຄືຍັງຫຼາຍແທ້ນີ້ນະ ຍັງເຫຼືອ 30 ພັນໜຶ່ງ. ຮະ? ຕາຍຂອງເພິ່ນໄດ໋. ເອີ ຂອງລາວເຫຼືອ 30 ເຮົາຕິດໜີ້ໄວ້. ເອົາ ນີ້ເອົາ. ແມ່ນ. ອ້າວ ແລ້ວກະບໍ່ໃຫ້ອ້າຍອີກກະຢ່າກະໄດ້ ພໍແລ້ວ. ຊິບໍ່ໃຫ້ ແມ່ເພິ່ນບອກມາແນວນີ້. ເອີ ເອົາໄວ້ຊື້ນ້ຳຊະເນາະ. ໄດ້ແລ້ວນີ້ກະ ແມ່ເພິ່ນໃຫ້ຕຽງກະ 1,000 ແລ້ວ. ໄດ້ແລ້ວຕຽງ. ຫາແນວໂອນກະຢູ່ໃນໜ່ວຍນັ້ນບາດນີ້. ໄດ້ໂຕ. ເອີ ເສັດບາດນີ້ ເສັດໄປຮຽບຮ້ອຍເນາະ. ເປັນຫຍັງ? ເອົາບໍ່? ເອົາສົດຫຼືເອົາໂອນ? ຍາກດອກ. ມັນບໍ່ມີເງິນເລີຍໄດ໋ບາດນີ້ ໝົດແລ້ວພີ່ນ້ອງເອີຍ. ມັນມີຈັກຟອງ? ບໍ່ມີກະອາກາດ. ມາ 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 ມາຢືນມາ. ເອີ ເອົາ. ພາເອົາເຂົ້າຫຼາຍ. ບໍ່ເອົາເງິນໃບນີ້ ເອົາໂຕໃໝ່ມາ 500 ນະ. ໂຕເກົ່າມາ ເອົາເງິນໂຕອັນ ຢ່າເພິ່ງເອົາເຂົ້າ ວ່າໂຕເກົ່າ ໂຕເກົ່າກະ. ມາ ມາ ອັນ ຖືໄວ້ໃຫ້ໜຶ່ງມາ. ເອີ ຖືໄວ້ໃຫ້ກ່ອນ. ເອົາໃບນີ້ບໍ່? ເອີ ເອົາມາ. ນັບ ແດງໆ. ຢືມບ່າວຕ້າໄດ້ບາດນີ້ພີ່ນ້ອງເອີຍ ເງິນບາດນີ້ວ່າໝົດແລ້ວ. ໜຶ່ງ 500 300,000 ສອງ ສາມ ປາຍມີຢູ່ບໍ່? ປາຍມັນບໍ່ມີໃດ ບໍ່ມີ ບໍ່ມີຫຍັງເລີຍດຽວນີ້. ກາຍອີກບາດ. ເອົາຊະ ເອົາຕົງໂຕນີ້ ເອົາ. ມີທອນ ມີທອນ ມີທອນ. ເອົາມາ ຖ້າເພິ່ນມີທອນ ເອົາ. ນີ້. ແຕ່ເອົາມາ ອັນ ເອີ ເຈົ້າ ເງິນທອນ ອັນນີ້. ໃຊ່ ບໍ່ໄດ້ໃຫ້ລາວ. ບໍ່ ຂ້ອຍເວົ້າມີທອນ. ເອີ ແລ້ວເຈົ້າກະ ເອີ ເຈົ້າລະເອົາມາ. ເອົາມາ. ເອີ ແລ້ວລະທອນກະຈັ່ງ ເອີ ເອົາ ໄປຈັບມາແລ້ວກະ ຄືເກົ່ານີ້. ໜຶ່ງ ສອງ ສາມ ປັນສ່ວນເງິນນີ້ກັນເນາະ. 350,000 ທອນມາ ທອນມາ. ເອົາ ບໍ່ທອນ ເອົາໄດ້ກິນເນາະ. ບໍ່ ໃຜບໍ່ໃຫ້ທອນ? ໝູ່ວ່າມີທອນ ກະຖ້າເງິນທອນ. ຖ້າເງິນທອນ. ບໍ່ຊັ້ນຂ້ອຍແຈບໄດ້ເດ້ ເສຍຄ່າ ເອົາໄປ ເອົາ ໄປເດີ. ແມ່ນີ້ຄົນບໍ່ມີເງິນພີ່ນ້ອງເອີຍເນາະ. ມີເງິນນັ້ນ ຢືມບ່າວຕ້າ 350,000 ພີ່ນ້ອງເອີຍເນາະ. ດຽວຊິໂອນໃຫ້ລາວປິດຄລິບກ່ອນ. ມີເງິນຊື້ຄຣີມທາໜ້າແລ້ວ. ນີ້ ໂອ້ ເອົ້າ ໄດ້ມາທຸກຄົນບໍ່ນີ້? ໄດ້ມາທຸກຄົນບໍ່? ທຸກຄົນ. ເຈົ້າຂອງນີ້ກະໄດ້ແລ້ວ ໄດ້ແລ້ວ. ເບິ່ງເດີ ປຶບ ເບິ່ງ ເອົາໃໝ່ ອັນນີ້ບ່າວຕ້າ ຄ່າຕຽງ 1000 ບ່າວຕ້າ 500 ບ່າວພັດໄຊ 500 ສາວເມ 500 ສາວເບວ 500. ໂອເຄ ພີ່ນ້ອງເອີຍ ຖືກຕ້ອງຕາມກົດໝາຍເນາະ ພີ່ນ້ອງເນາະ. ຊອກດ້ວຍວ່າກູອຸ້ມບໍ່ໄດ້ເດ້. ອັນນີ້ມັນໃບຂຽວນຳເດ້. ເພາະວ່າແມ່ເພິ່ນຂຽນເປັນແບບນີ້ມາເລີຍເນາະ ພີ່ນ້ອງເນາະ ເພາະວ່າຊ່ວງນີ້ມັນກໍຢາກເກີດເຫດການຫຼາຍຢູ່ນີ້ ພີ່ນ້ອງເອີຍເນາະ. ໃຫ້ເບິ່ງເລີຍ ຈັ່ງໜ້ອຍຊິວ່າ. ເອົາ ຈັ່ງໃດກໍເປັນທາງແມ່ຮັກຄືເກົ່າເດີ ແມ່ພອນພັນ ເຊັ່ນເກົ່າເຊັ່ນເຄີຍ. ບ່າວຕ້ານີ້ ໂອ້ ໄດ້ໂຊກສອງຊ້ອນໃນມື້ນີ້ໄດ໋. ໃຫ້ກໍໄດ້ ປາຍນຳລະ ແມ່ເພິ່ນໃຫ້ຫຼາຍແລ້ວເນາະ. ຈັ່ງໃດກໍຂອບອົກຂອບໃຈແມ່ເພິ່ນເນາະ. ເນາະ ຈັ່ງໃດກໍຂໍຂອບອົກຂອບໃຈເດີແມ່ເດີເນາະ ທີ່ຮັກແພງລູກໆເບິດສູ່ຜູ້ສູ່ຄົນນີ້ແຫຼະເນາະ. ເອົາ ກໍຂໍໃຫ້ທັງແມ່ສຸຂະພາບຮ່າງກາຍແຂງແຮງເນາະ ປາສະຈາກໂລກໄພໄຂ້ເຈັບເນາະ. ອັນຕະລາຍທັງປວງ ໃຫ້ມາບຽດມາບຽນບາດນີ້ເນາະ. ສັດຕູໃຫ້ມາໃກ້ມາທັດໄດ້ບາດນີ້. ໂດຍ ຖ້າວ່າເຈັບເປັນເອັນອຸ່ນຢູ່ ຫຼືວ່າເຈັບອອດແອດໃນກະຕົນກະໂຕ ກໍຂໍໃຫ້ດີໃຫ້ເຊົາໄວໆເນາະ. ໂດຍ ໃຫ້ຄຸນພະຄຸນເຈົ້າຄຸ້ມຄອງເດີແມ່ເດີ ລ່ຳລວຍເງິນທອງເນາະ. ເອົາ ສະບາຍດີເດີ ສະບາຍດີ. ອີຫຍັງ ສາທຸແຫຼະ ສາທຸເນາະ. ສະບາຍດີເດີ ສາທຸ. ມື້ນັ້ນກໍບໍ່ທັນຈົບຄລິບ ກໍຈົບຄລິບເນາະ. ເອົາໃຜບາດນີ້? ສາມີ ສາມີ. ເອົາ ນອກຈາກນັ້ນ ສາມີເອງກໍຂໍຂອບບຸນຂອບຄຸນທາງແມ່ເພິ່ນຫຼາຍເດີເນາະ ທີ່ໃຫ້ລູກມາມື້ນີ້ ກໍຂໍໃຫ້ກັບຄືນໃຫ້ແມ່ຮ້ອຍເທົ່າພັນເທົ່າເນາະ. ຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງເດີເນາະ. ໂດຍ ຈ້າ. ທາງນີ້ບາດນີ້ ໃຊ່ ບາດນີ້ ລຽນໆເນາະ. ໂດຍ ທາງລູກກໍຕ້ອງ ຍາວຂ້ອຍກໍອີ່ຕົນເດ້ ຂອບບຸນຂອບຄຸນທາງແມ່ພອນພັນຫຼາຍໆເດີ. ໂອ້ ອີກ ຄຽດຫຍັງ ທີ່ໃຫ້ເງິນເຕີມມົກນ້ຳມັນລູກໆມາໂດຍຕະຫຼອດ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ເດີ. ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າ ເຮັດທຸລະກິດການງານຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ຄອບຄົວຢູ່ເຢັນເປັນສຸກ ສຸກກາຍສະບາຍໃຈ ລ່ຳລວຍກວ່າເກົ່າເດີແມ່ເດີ. ສາທຸ. ວ່າຈັ່ງໃດສາວເບວກໍຕ້ອງຂໍຂອບອົກຂອບໃຈແມ່ຫຼາຍໆເດີ ທີ່ວ່າຝາກເງິນມາເຕີມນ້ຳມັນເຕີມບັດຫັ້ນແຫຼະແມ່. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ. ແມ່ໃຫ້ມາເທົ່າໃດກໍຂໍໃຫ້ກັບຄືນຫາແມ່ຮ້ອຍເທົ່າພັນເທົ່າເດີແມ່ເດີ. ສາທຸ. ໄອ້ຍາວຕາຊັງນີ້. ທາງບ່າວນິວກໍຂໍຂອບອົກຂອບໃຈແມ່ຫຼາຍໆເດີ ສຸກກາຍສະບາຍໃຈເດີແມ່ເດີເນາະ ລ່ຳລວຍ ລ່ຳລວຍ. ໂອ້ຍ ລືມວ່ານີ້. ເອົາ ຫຍອກໆ ພີ່ນ້ອງພວຍ ເດີ ມີຄລິບ ແລ້ວຫົວບໍ່ຍາວແມ່ນເນາະ ມາກິນສົ້ມນະ ຍາວມາກິນສົ້ມ. ມາ ສອງຜົວເມຍນະ ເອົາເງິນກີບມາ. ຈົບເລີຍ ຈົບ. ໃຊ້ອັນປາຍມັນເດ້. ປາຍມັນຍັງອີກເຈັດ ຍັງອີກເທົ່າໃດວະ 30 40 50 60 80. ນ້ອງໄລ່ແຕ່ອັນ 60 ອັນຕາ ເງິນແບບວ່າຊິໃຫ້ເລີຍ ມັນໄດ້ຢືມກັນໃຫ້ນະ. ແຕ່ວ່າເຮົາຍັງຢືມເຈົ້າອັນນັ້ນແມ່ນບໍ່ນີ້? 350,000 350,000 ນີ້ ຄືນອີກນີ້ບັດ ຕິດເຈົ້າ 20,000 ບາດນີ້. ເອົາ ຕາມກັນ ຢຸດບາດນີ້ ຢຸດ. ໂອ້ໂຫ ນີ້ ຢຸດ. ເຈົ້າຍັງບໍ່ມີສ່ວນແບ່ງອີກອັນໜຶ່ງ. ນັ້ນ ຂ້ອຍຍັງບໍ່ໄດ້ຫັກ. ອັນໃດວະ? ໃຈ ໜຶ່ງ ສອງ ສາມ ສີ່ ຫ້າ ເອົາຊ່ຳນີ້ກ່ອນ. ເອົາມາ ໃຫ້ດຽວນີ້ ອີຫຍັງບໍ່ດຽວນີ້? ເອົາມາໄດ້ໄໝ? ຊື້ຫຍັງນະມື້ແລງ? ເອົາຊິໃສ່ນ້ຳມັນ. ເອົາ ກໍໃສ່ນຳກັນນ້ຳມັນກະ. ເອົານີ້ ອອກກັນໃສ່ບໍ່ສູ? ໄດ້ເລີຍນະ. ອອກກັນໃສ່ບໍ່? ໄດ້ ເງິນຖົງມັນ ຖົງໃຜຖົງມັນໄດ້. ເບິ່ງມານີ້ ມັນໂຮມຂ້າເມຍມັນຢູ່ເຮີ້ຍ. ມີແຕ່ໂຕໄດ້ ຖົງມັນໄດ້. ໃຫ້ເທື່ອເທົ່າໃດນະ? ຮະ? ເທື່ອເທົ່າໃດ? ໃຫ້ເທື່ອເທົ່າໃດ? ບໍ່ໄດ້ໃຫ້ເດ້ ຖົງໃຜຖົງມັນ. ບັດໄດ້ ບັດນັ້ນນະ ມີແຕ່ໃຫ້ເຮົາແຫຼະ. ບໍ່ ອັນນີ້ບໍ່ຕ້າ ຄ່າໂຕນະ ທຳເປັນເບັນໃບພັນຊີ້ນະ ບໍ່ຕ້າຈະເອົາໄວ້ໃຊ້ໜີ້ເອື້ອຍ ພີ່ນ້ອງເນາະ. ເພາະວ່າເຮົາໄປຊື້ເອົາເລດເງິນບາດມັນສູງຄືເກົ່າ. ໂດຍ. ໃຊ່ ບັດນີ້ເຮົາບໍ່ພໍຄ່ານ້ຳມັນຊ້ຳບັດ 3 ແສນໜຶ່ງ ເຫຼືອຕິດໂຕ ມາພັນໜຶ່ງກະ ເກັບຄືນໃຫ້ມັນບໍ່ ພັນ 2,000 ບໍ່ ເຮົາກໍໄດ້ແລ້ວ ເຮົາກໍໄດ້ຄືກັນ ໄດ້ແມ່ເພິ່ນຝາກມາໃຫ້ພັນໜຶ່ງ ໄດ້ແລ້ວ ວ່າຫຍອກຊື່ ນ້ອຍເອົາໄປມາບໍ່ໄດ້ໃຊ້ຊ້ຳນີ້ ໂດຍ ຍັງເຫຼືອນ້ອງນ້ອຍ ຍັງບໍ່ໄດ້ເຊີໄພເດີ ເຮັດເຊີໄພນ້ອງນ້ອຍນຳນີ້ເດີ ເລີຍ 500 ຫຼາຍກີບຫຼາຍມັດນີ້ກໍບໍ່ໄດ້ຮອດ 2 ແສນນີ້ ນີ້ກໍແມ່ນນະ ນ້ອງນ້ອຍນີ້ເປັນຄລິບຊ່ວງແລງໆຊະເນາະ ພີ່ນ້ອງເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວນິວກໍຊິຂໍໂຕລ່ຳລາເລີຍເດີ ພໍ້ກັນໃໝ່ໃນຄລິບໜ້າ ສະບາຍດີ ບາຍບາຍ. ບັດນີ້ເນາະ ຕົກມັນດ້ວຍ ຂອບຄຸນ FC ຫຼາຍທີ່ມາເບິ່ງມາຊົມ ໂດຍ ອັນໃດ.